ເດີ ມາເດີ ກິນເຂົ້ານຳກັນເດີ. ເຫັນໄໝ ໄລ່ເປັນແບບນີ້ເລີຍ. ງາມ ງາມ ງາມ. 5 ໂມງ 20 ນາທີຕອນແລງເນາະ ໝອກຫຼາຍແຮງ. ຫຼັງຈາກເດີນທາງອອກຈາກເມືອງຊຳໃຕ້ມາເນາະ ຕອນນີ້ກໍເປັນເວລາ 11 ໂມງກວ່າໆແລ້ວ. ຍັງອີກປະມານເທົ່າໃດ? ຍັງອີກປະມານ 60 ປາຍຫຼັກນີ້ເນາະ ຈະຮອດເມືອງຊຳເໜືອເນາະທຸກຄົນ. 60 ປາຍ ຫຼື 70 ນີ້ ປະມານເທົ່າໃດເນາະ ຈະຮອດເມືອງຊຳເໜືອ. ກໍມາວັນນີ້ຈະມີວິວທີ່ສວຍງາມ ມີທົ່ງນາ ມີສາຍນ້ຳໄຫຼລົງມາ ທີ່ເຫັນບ່າວດາວດິນແບບຖືພາຍກະເປົາອີ່ຫຍັງຊີ້. ອັນນີ້ຄືຕັ່ງເນາະ. ດຽວບ່າວດາວດິນຈະລົງໄປກິນຂ້າວຢູ່ແຄມນ້ຳເນາະ ຈະລົງເອົາຕັ່ງໄປວາງຢູ່ ກິນເຂົ້າຢູ່ອັນແຄມນາເຂົາເຈົ້າ ມັນມີສາຍນ້ຳໄຫຼລົງມາ ວິວໜ້າຈະງາມເນາະ. ເຮົາຈະໄປນັ່ງຊິວໆ ກຳລັງຫາທາງລົງໄປ ບ່ອນໃດຈະນັ່ງກິນເຂົ້າຄັກ. ຕອນບ່າວດາວດິນໄປ ບ່າວດາວດິນກໍແວ່ຖ່າຍຮູບຢູ່ບ່ອນນີ້ເນາະ ວິວງາມແຮງ. ຍາມເຂົາເຈົ້າເຮັດນາເຂົ້າໜຽວ ເຂົ້າຂຽວງາມເດ້ ແຮງຊິຄັກ. ມຸມໃດນໍຊິຄັກນີ້? ເອົາກາງດອນຫັ້ນເລີຍແຫຼະເນາະ. ເຮົາຊິໄຕ່ໄປໄດ້ບໍ່ນີ້? ຊິບໍ່ພະລາດຕົກອະ? ມື່ນບໍ່? ຮະ? ຂ້າມນ້ຳເອົາຊະ. ອັນນີ້ເປັນໝາກຄໍ້ນະທຸກຄົນ ເປັນໝາກຄໍ້. ອັນນີ້ຄືເຫັນເຂົາເຈົ້າມີຂາຍຢູ່ແຕ່ຊຳເໜືອຊຳໃຕ້ພຽງດຽວເດ້. ອັນນີ້ຄືເປັນຄ້າຍໆໝູນະ ສົ້ມ ເຂົາເຈົ້າຟັກຊີ້ນໝູ ແລ້ວກໍເຮັດເປັນຫໍ່ເປັນຫໍ່ແບບນີ້. ອັນນີ້ຄືໃບໝາກພຸກເນາະ ໃບໝາກພຸກ ຫຼືວ່າໃບໝາກກ້ຽງໃຫຍ່. ຖ້າຄົນວຽງຈັນເຂົາເອີ້ນວ່າໝາກກ້ຽງໃຫຍ່ ຫຼວງພະບາງເຂົາເອີ້ນວ່າໝາກພຸກເນາະ. ເອົາໃບໝາກພຸກມາພັນໆ ເປັນຄຳເປັນຄຳນີ້ ກໍເອົາໄມ້ປີ້ງເອັນຫັ້ນສຽບໆ ແລ້ວກໍເອົາໄປປີ້ງເນາະທຸກຄົນ. ແຊບໆ ໄດ໋ ອັນນີ້ນະ. ມັນອັນນັ້ນລະ ມັນບໍ່ກອບແລ້ວເນາະ ຊື້ມາແຕ່ທາງໃຕ້. ມີເຂົ້າຕົ້ມ ເຂົ້າຕົ້ມກໍຊື້ມາ ດຽວເຮົາຊິກິນເຂົ້າກັນ. ມາເດີ ມາເດີ ກິນເຂົ້ານຳກັນເດີ. ອາກາດສຸດຍອດເດີ. ແຊບແຮງເລີຍ. ແລ້ວເປັນອັນນັ້ນເນາະ ມີກິ່ນໃບໝາກພຸກ. ກິນເຂົ້າແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນ. ບັກແຊບໆ ກິນເຂົ້າຊົມບັນຍາກາດເນາະ. ກໍຫຼັງຈາກຂັບລົດຈາກເມືອງຊຳໃຕ້ມາຮອດແຖວໆນີ້ ກໍເລີ່ມມີແສງແດດອອກມາໜ້ອຍໜຶ່ງ ແລ້ວກໍອາກາດບໍ່ໄດ້ໜາວຫຼາຍແລ້ວທຸກຄົນ. ໃສ່ນຸ່ງເສື້ອແຂນສັ້ນກໍໄດ້ແລ້ວຫັ້ນນະເນາະ. ແຕ່ຕອນຢູ່ແຖວເທິງພູນ ໂອ້ ຕ້ອງໃສ່ເສື້ອກັນໜາວເດ້ ກໍເລີຍເອົາເສື້ອກັນໜາວລົງມາເນາະ. ກໍດຽວປາດາວດິນຈະເດີນທາງຕໍ່ໄປເນາະທຸກຄົນ. ກໍຂໍຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້. ວັນນີ້ປາດາວດິນກໍກັບມາຈາກເມືອງຊຳໃຕ້ ມາຮອດທີ່ເມືອງຊຳເໜືອເປັນທີ່ຮຽບຮ້ອຍທຸກຄົນ. ເມືອງແຫ່ງນີ້ກໍຈະເປັນເມືອງເອກ ຫຼືວ່າເປັນເທດສະບານແຂວງຫົວພັນນັ້ນເອງທຸກຄົນ. ທາງໜ້າອັນນີ້ກໍຈະເປັນສັນຍະລັກຂອງເມືອງຊຳເໜືອແຫ່ງນີ້ເນາະ. ຫຼາຍຄົນເຫັນສັນຍະລັກນີ້ກໍຈະຮູ້ວ່າເປັນເມືອງຊຳເໜືອແຂວງຫົວພັນ. ກໍສວຍງາມ. ແຖວໆນີ້ກໍເປັນແຖວຈຸດໃຈກາງຕົວເມືອງເນາະ. ຂະນະນີ້ຫຼັງຈາກທີ່ປາດາວດິນມາຮອດທີ່ເມືອງຊຳເໜືອແຫ່ງນີ້ແລ້ວເນາະ ບ່າວດາວິນກໍຈະເດີນທາງຕໍ່ໄປທີ່ແຂວງຊຽງຂວາງຕໍ່ເລີຍເນາະທຸກຄົນ. ຈາກນີ້ໄປຫາຊຽງຂວາງ ຫຼືວ່າໄປຮອດໂພນສະຫວັນ ເທດສະບານແຂວງຊຽງຂວາງຫັ້ນເນາະ 239 ຫຼັກເນາະ. ຈາກນີ້ໄປ ຈາກແຖວໆວົງວຽນນີ້ໄປຈົນຮອດແຖວຕົວເມືອງຫັ້ນ ປະມານ 239 ໄລ່ເປັນ 240 ຫຼັກເລີຍກໍໄດ້ເນາະ. ກໍອັນນີ້ກໍເສັ້ນທາງທີ່ນີ້ກໍຄືຈະຕໍ່ໄປ ອອກໄປທາງຊຽງຂວາງ ອອກໄປທາງນະຄອນຫຼວງວຽງຈັນ ຫຼືອອກໄປທາງຫຼວງພະບາງ ກໍໄປເສັ້ນທາງເສັ້ນນີ້ເນາະທຸກຄົນ. ກໍດຽວໃນການເດີນທາງໄປທີ່ແຂວງຊຽງຂວາງຫັ້ນ ຖ້າມີຫຍັງເປັນຕາເບິ່ງ ຫຼືວິວສອງຂ້າງທາງ ຫຼືຈັ່ງໃດ ມີເຫັນອີ່ຫຍັງແລ້ວ ດຽວບ່າວດາວິນຈະແວ່ຖ່າຍໃຫ້ທຸກຄົນໄດ້ເບິ່ງກັນໄປເນາະ. ກໍອາດຈະໃຫ້ເຫັນສະພາບເສັ້ນທາງຈັກເລັກຈັກນ້ອຍແດ່ໄປນຳເນາະ. ກໍບໍ່ແນ່ໃຈວ່າ ກ່ອນທີ່ຈະໄປຮອດໄອ້ເມືອງແປກ ຫຼືວ່າໂພນສະຫວັນນັ້ນ ເທດສະບານແຂວງຊຽງຂວາງຫັ້ນກໍ ເຮົາຈະຜ່ານໄປນີ້ເນາະ ກໍຄືຕອນນີ້ເຮົາຢູ່ເມືອງຊຳເໜືອ ຕໍ່ໄປຈະເປັນເມືອງຫົວເມືອງບໍ ແມ່ນບໍ? ຕໍ່ໄປໜ້າຈະເປັນເມືອງຫົວເມືອງ ຫຼັງຈາກເມືອງຫົວເມືອງກໍໜ້າຈະເຂົ້າສູ່ເມືອງຄຳ ເມືອງຄຳ ພໍເຂົ້າສູ່ເມືອງຫົວເມືອງນີ້ຂຶ້ນກັບແຂວງຊຳເໜືອເນາະ ບໍ່ແມ່ນ ແຂວງຫົວພັນເນາະ. ແລ້ວກໍພໍໄປຮອດ ພໍເລີຍເມືອງຫົວເມືອງກໍຈະເຂົ້າສູ່ເມືອງຄຳ ພໍເຂົ້າສູ່ເມືອງຄຳກໍຄືແຂວງຊຽງຂວາງແລ້ວເນາະທຸກຄົນ. ເມືອງຄຳກໍຂຶ້ນກັບແຂວງຊຽງຂວາງເນາະ ເມືອງຄຳ ແລ້ວກໍເມືອງແປກເນາະ ເມືອງແປກກໍຈະເປັນໂພນສະຫວັນ ເຮົາຈະຮູ້ກັນໃນນາມໂພນສະຫວັນຫຼາຍກວ່າໂພນສະຫວັນ ຫຼື ຊຽງຂວາງນະ ກໍຄືເປັນເມືອງໃຫຍ່ຂອງແຂວງເນາະ ເປັນເທດສະບານແຂວງນັ້ນເອງ. ກໍບໍ່ແນ່ໃຈວ່າບ່າວດາວິນຈະໄປແວ່ເມືອງຄຳກ່ອນບໍ່ ຫຼືວ່າຈະໄປເມືອງໜອງແຮດ ອາດຈະບໍ່ໄດ້ໄປເທື່ອເນາະ. ດຽວບ່າວດາວິນອາດຈະແວ່ໄປ ຫຼືຈັ່ງໃດກໍລອງຕິດຕາມກັນໄປເດີທຸກຄົນ ວ່າບ່າວດາວິນຈະໄປແວ່ໄປພັກບ່ອນໃດ ແລ້ວກໍຈະເຫັນອີ່ຫຍັງຢູ່ຕາມຂ້າງທາງໄປເນາະ ກໍລອງຕິດຕາມກັນໄປເດີເນາະ. ນີ້ເຮົາກໍເດີນທາງອອກຈາກຕົວເມືອງຊຳເໜືອແລ້ວເນາະ ຢູ່ເນາະ ຊິໄປແວ່ເບິ່ງວິວເຊັ່ນດຽວກັນ. 2 ໂມງປາຍແລ້ວເດີ ຍັງມີໝອກຢູ່. ກໍຊ່ວງນີ້ກໍບາງບ່ອນກໍຈະມີໝອກຕະຫຼອດ 24 ຊົ່ວໂມງເລີຍນະ. ຄືບໍລິເວນແຖວໆນີ້ກໍຄົງຈະມີໝອກຕະຫຼອດ 24 ຊົ່ວໂມງ. 2 ໂມງແລ້ວກໍ ຕໍ່ໄປກໍເລີ່ມຄ່ຳແລ້ວເດ້ ຄ່ຳແລ້ວກໍແຮ່ງມີຫຼາຍ. ບໍ່ເຫັນແດດມາຫຼາຍມື້ແລ້ວ. ໂອ້ ໄຫຼຢ່າງໄວເລີຍໝອກນີ້. ລົມພັດເຢັນເດ້ ໝອກກໍໄຫຼບໍ່ຄ່ອຍໄວ. ເຫັນໄໝ ໄຫຼເປັນແບບນີ້ເລີຍ. ງາມ ງາມ ງາມ. ໂອ້ ມີແດດ ມີແດດ. ບັດນີ້ ລົດເມເພຫວາ ຫຼືຈັ່ງໃດ? ລົດຕຳກັນຫວາ ຫຼືຈັ່ງໃດ? ລົດຈະໄປຈະມາກໍບໍ່ໄດ້ເດ້ບັດນີ້. ອໍ ລົດຄັນນີ້ໜ້າຈະມາເພຢູ່ນີ້ເນາະ ລົດຄັນຂຶ້ນພູນີ້ ລົດຫວຽດນາມ. ເຮັດໃຫ້ລົດເມຢູ່ເທິງຫັ້ນກໍລົງມາບໍ່ໄດ້ ມີແຕ່ລົດນ້ອຍແບບເຮົານີ້ໄດ້ ລົດຈະຂຶ້ນໄປກໍຂຶ້ນໄປບໍ່ໄດ້. ໂອ້ ຂວາງທາງຢູ່. ນີ້ຄືຂົວຢູ່ທາງ ຕົກລົງໄປໄດ້ບໍ່ນີ້? ຕົກໃຈຫັ້ນແຫຼະ. ອັນນີ້ຄືຂົວຢູ່ທາງແຂວງຫົວພັນເນາະທຸກຄົນ. ຂົວນີ້ກໍໜ້າຈະຮັບນ້ຳໜັກໄດ້ຫຼາຍຢູ່ ເພາະວ່າເຫັນລົດບັນທຸກໃຫຍ່ໆກໍໄປເນາະ ເປັນຂົວເຫຼັກ. ຕອນນັ້ນຂັບລົດມາໄດ້ 2 ຊົ່ວໂມງແລ້ວຕອນນີ້ນະ ພໍດີ 2 ຊົ່ວໂມງ ພໍດີມາຮອດບ່ອນນີ້ນະ ມາຮອດບ່ອນສາມແຍກເນາະ. ແຍກໄປທາງຂວາມືກໍຄືຈະລົງໄປທາງເມືອງຮ້ຽມ ລົງໄປເມືອງຮ້ຽມ ຜ່ານເມືອງຮ້ຽມ ແຂວງຫົວພັນເນາະ ແລ້ວກໍໄປຜ່ານຫຍັງ ໄປຜ່ານ ເມືອງວຽງຄຳ ແຂວງຫຼວງພະບາງ ກໍໄປຜ່ານເມືອງງອຍ ແລ້ວກໍອອກໄປທີ່ປາກມ່ອງ ໄປຊອດໃສ່ເສັ້ນທາງເລກທີ 13 ເໜືອເນາະທຸກຄົນ. ສ່ວນທາງເຮົາຊື້ມານີ້ກໍຄື ເຮົາຈະໄປທາງໂພນສະຫວັນເນາະ ອອກໄປທາງແຂວງຊຽງຂວາງ. ລົງໄປນີ້ກໍຈະເປັນ ເຂົາເອີ້ນຫຍັງເກາະ ພູເລົ້າ ຫຼື ພູເຫຼົາ ທີ່ເປັນພູຊັນໆນະ ລົງໄປກໍຈະເປັນນ້ຳເນີນເນາະ ເປັນນ້ຳເນີນ ແລ້ວກໍຄືວ່າມີບ້ານນ້ຳເນີນຢູ່ລຸ່ມພຸ້ນນະ ແລ້ວກໍໄປຕື່ມໜ້ອຍໜຶ່ງ ແຖວນ້ຳເນີນໄປຕື່ມໜ້ອຍໜຶ່ງກໍເຂົ້າສູ່ແຂວງຊຽງຂວາງແລ້ວເນາະ ເປັນເມືອງຄຳ ແຂວງຊຽງຂວາງແລ້ວ. ອັນນີ້ຄືພູເລົ້າ ພູເລົ້າ ຫຼື ພູເຫຼົານະທຸກຄົນ ກໍເປັນຈຸດທີ່ລົງພູຢ່າງດຽວຕອນນີ້. ພູແຫ່ງນີ້ກໍເປັນພູໜຶ່ງທີ່ມີຊື່ສຽງໂດ່ງດັງໃນເສັ້ນທາງແຫ່ງນີ້ນະ ເນື່ອງຈາກວ່າໜ້າຈະ ເມື່ອກ່ອນຕອນທີ່ບໍ່ໄດ້ປູຢາງ ໜ້າຈະບໍ່ທຳມະດາເນາະ ພູແຫ່ງນີ້. ແລ້ວກໍຕອນນີ້ປູຢາງແລ້ວກໍຕາມເນາະ ລົດບັນທຸກຕ່າງໜັກກໍໜ້າຈະເອົາງານເອົາການເຊັ່ນດຽວກັນກັບພູຊັນແຫ່ງນີ້ເນາະ. ປະມານ 6 ກິໂລແມັດນີ້ແຫຼະທຸກຄົນ ຄວາມຊັນ ບໍ່ແມ່ນ ຄວາມຍາວຂອງພູ ເຂດບໍລິເວນພູເລົ້ານີ້ວ່າຊັ້ນຊະ ປະມານ 6 ກິໂລແມັດເນາະ. ອັນນີ້ເຮົາກໍຊິລົງໄປເລື້ອຍໆ ເຮົາຂາລົງເນາະ ຂຶ້ນມາກໍຊິຕ້ອງໄດ້ເລັ່ງໆຂຶ້ນມາໜ້ອຍໜຶ່ງ. ອັນນີ້ຄືບ້ານນ້ຳເນີນ ບ້ານນ້ຳເນີນ ກໍຈະເປັນຈຸດເຂົາເຈົ້າເອົາແວ່ກິນເຂົ້າກິນນ້ຳ ຕົວຢ່າງວ່າຖ້າມາຈາກຊຳເໜືອຈະໄປຊຽງຂວາງ ຈະໄປນະຄອນຫຼວງວຽງຈັນຈັ່ງຊີ້ນະ ເຂົາເຈົ້າກໍມັກມາແວ່ກິນເຂົ້າກິນນ້ຳຢູ່ນີ້ນະ. ແລ້ວກໍຖ້າຈາກທາງພຸ້ນມາ ກໍມັກມາແວ່ກິນເຂົ້າກິນນ້ຳຢູ່ຈຸດນີ້ນະ. ກໍຈະເປັນບ້ານໃຫຍ່ ບ້ານຈະເລີນ ລົງໄປນີ້ຈະເປັນຕະຫຼາດ ຕະຫຼາດເປັນຫຍັງ ອັນນີ້ມີຮ້ານອາຫານ ມີຫຍັງນີ້. ທາງໜ້ານີ້ກໍຈະເປັນຂົວນ້ຳເນີນ ນ້ຳເນີນກໍມັນຈະມີ ເຂົາເຈົ້າຈະມີນ້ຳເນີນຊາຟາຣີຫຍັງສັກຢ່າງນີ້ ເຂົາເຈົ້າມີພາຍເຮືອ ມີຣີສອດ ມີອີ່ຫຍັງນັ້ນນະ ກໍໜ້າສົນໃຈຢູ່ໄດ໋ເນາະ. ນີ້ຂົວນ້ຳເນີນ ໄປຕື່ມໜ້ອຍໜຶ່ງກໍຈະເຂົ້າສູ່ແຂວງຊຽງຂວາງແລ້ວ. ຕອນນີ້ເຮົາກໍກຳລັງເຂົ້າສູ່ແຂວງຊຽງຂວາງເນາະທຸກຄົນ. ຢູ່ທາງໜ້ານີ້ກໍຈະເປັນຈຸດເຂດແດນແລ້ວເນາະ ບ້ານນີ້ຫັ້ນໜ້າຈະເຂົ້າທາງແຂວງຫົວພັນເນາະ. ເລີຍຢູ່ບ່ອນຂົວນ້ອຍໆທາງໜ້ານີ້ໄປກໍຈະເປັນແຂວງຊຽງຂວາງແລ້ວ. ກໍຈາກນີ້ໄປຮອດເທດສະບານແຂວງ ຫຼືວ່າເມືອງໂພນສະຫວັນຫັ້ນ ປະມານ 140 ຫຼັກນະ ປະມານ 140 ຫຼັກນີ້. ຂ້າມຫ້ວຍນ້ຳນີ້ກໍເປັນແຂວງຫຼວງພະບາງ ຈະວ່າແຂວງຫຼວງພະບາງ ຈະເປັນແຂວງຊຽງຂວາງແລ້ວເນາະ. ຕອນນີ້ເຮົາກໍເຂົ້າສູ່ແຂວງຊຽງຂວາງເປັນທີ່ຮຽບຮ້ອຍ. ເມືອງຄຳຍັງອີກ 66 ກິໂລແມັດເນາະ ຍັງອີກ 66 ກິໂລແມັດທຸກຄົນ. ຕອນນີ້ 5 ໂມງ 20 ນາທີ 17 ໂມງ 20 ນາທີເນາະ. ໝອກເຕັມເລີຍບາດນີ້ ເທິງພູພີ້. ໝອກເຕັມເລີຍ. 5 ໂມງຕອນແລງເດີ 5 ໂມງຕອນແລງ 5 ໂມງ 20 ນາທີຕອນແລງເນາະ ໝອກຫຼາຍແຮງ. ຖ້າເປັນຕອນເຊົ້າກໍຄືກັນລະເດ້ເນາະ ແຖວພູນີ້ ບາງທີກໍມີໝອກຕະຫຼອດຊີ້ ເຫັນໄໝ? ປານຕອນເຊົ້າເລີຍ. ເຮົາຕ້ອງພົ້ນບ່ອນນີ້ອອກໄປກ່ອນຈະມືດເນາະທຸກຄົນ. ຄັນມືດນີ້ຂັບລົດຍາກແຫຼະ. 30 ນາທີຜ່ານໄປແລ້ວ ຍັງບໍ່ພົ້ນງ່າຍໆ. ເກືອບຊິບໍ່ເຫັນ. ໝອກນີ້ ຍອມໆໆ ແບບນີ້ ບໍ່ເຫັນທາງ ບໍ່ເຫັນທາງອີ່ຫຼີເລີຍ ຕ້ອງໄດ້ຄອຍອີ່ຫຼີ. ມືດແລ້ວເດ້ຕອນນີ້ນະ.